ມື້ນີ້ກະນ້ອງໄປສວນ ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຝ່າຍໃນ ແລ້ວກະຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ. ມື້ນີ້ນ້ອງກະໄດ້ໄປສວນ ໄປສວນ ໄປສາມຄົນ ໄປກັບພໍ່ ແລ້ວກະກັບແມ່. ຕອນນີ້ພໍ່ກັບແມ່ກະຫາກະກຳລັງລົງວຽກ ນ້ອງກະເລີຍໄດ້ເປີດຄລິບຄາບແລງນີ້ແຫຼະ. ຕອນເຊົ້ານ້ອງກະບໍ່ໄດ້ອັບເດດ ນ້ອງກະມາອັບເດດຄາບແລງ. ດຽວຈັກໜ້ອຍນ້ອງຊິພາພໍ່ແມ່ໄປເບິ່ງການເສຍຫຍ້າຂອງນ້ອງ ແລ້ວກະຊິເວົ້າໜຶ່ງເລື່ອງ ກໍຄືແບບວ່າມີ FC ຫຼາຍໆຄົນໄປຄອມເມັນແບບວ່າ ຢາກຮູ້ຮີດຄອງກ່ຽວກັບນ້ອງກັບອ້າຍຕູນນີ້ແຫຼະ ສາເຫດຫຍັງທີ່ວ່ານ້ອງກັບອ້າຍຕູນໄປຫາກັນບໍ່ໄດ້ ປະມານນີ້. ນ້ອງກໍໄດ້ອ່ານ ແລ້ວກໍໃນຄລິບຂອງອ້າຍມິກ ແລ້ວກໍອ້າຍອານົງ ແລ້ວກໍເອື້ອຍນິດ ແລ້ວກໍເອື້ອຍໜູນາ ນ້ອງກໍໄດ້ຕອບແລ້ວ ແຕ່ວ່າອັນນີ້ມາຕອບເປັນຄລິບຂອງນ້ອງເອງ. ກໍຄືຢ່າງທີໜຶ່ງ ກໍຄືແບບທີ່ນ້ອງເວົ້າກັບອ້າຍຕູນວ່າ ຄັນວ່າອ້າຍຕູນມາຫານ້ອງ ແມ່ນນ້ອງຈະເລີກ ອັນນັ້ນແບບເປັນການເວົ້າຄູ່ກັບອ້າຍຕູນຫັ້ນນະ ເພາະວ່ານ້ອງກໍຢ້ານອ້າຍຕູນເພິ່ນຊິມາແທ້ ນ້ອງກໍເລີຍເວົ້າແບບນັ້ນ ເພື່ອໃຫ້ອ້າຍຕູນເພິ່ນຢ້ານ ແລ້ວກໍອ້າຍຕູນບໍ່ເຂົ້າມາ ປະມານນີ້. ແຕ່ທີ່ຈິງກະ ຖ້າສົມມຸດເຂົ້າມາກະບໍ່ໄດ້ເວົ້າປານນັ້ນ ແຕ່ວ່າເຮົາກະບໍ່ຢາກໃຫ້ເພິ່ນເຂົ້າມາຫັ້ນນະ ມັນເປັນແບບທາງນ້ອງກະຖືຮີດຖືຄອງແຕ່ສະໄໝປູ່ຍ່າ ກໍຄືຮີດນັ້ນກໍຄືແບບວ່າ ສາເຫດກະມີຄົນເສຍແບບບໍ່ດີທາງບ້ານອ້າຍຕູນ ແບບວ່ານ້ອງກັບອ້າຍຕູນກະກຳລັງຄົບຫາແບບເປັນບ່າວເປັນສາວກັນຫັ້ນນະ ກໍເລີຍແບບວ່ານ້ອງກໍບໍ່ຢາກໃຫ້ອ້າຍຕູນເພິ່ນເຂົ້າມາ. ທີ່ນ້ອງບໍ່ຢາກໃຫ້ອ້າຍຕູນເພິ່ນເຂົ້າມາ ກະບໍ່ແມ່ນວ່າໝົດຮັກ ແລ້ວກະອີ່ຫຍັງດອກ ແລ້ວກະໄປມີຄົນອື່ນກະບໍ່ແມ່ນ ແຕ່ວ່າທີ່ນ້ອງເວົ້າແບບນັ້ນກໍເພາະວ່ານ້ອງກະຮັກອ້າຍຕູນນັ້ນແຫຼະ ກໍເລີຍແບບວ່າເວົ້າໄປຈັ່ງຊັ້ນ. ຖ້າວ່າປັດຈຸບັນນີ້ເຮົາຄົບກັນ ແຕ່ວ່າມີເລື່ອງເກີດອີ່ຫຍັງຄືແບບນັ້ນຫັ້ນ ແບບເສຍແບບບໍ່ດີທາງບ້ານເພິ່ນ ແຕ່ວ່າເຮົາກະບໍ່ໄດ້ຄະລຳຫັ້ນ ມັນຊິບໍ່ດີຕໍ່ອະນາຄົດຂ້າງໜ້າຂອງນ້ອງກັບອ້າຍຕູນຫັ້ນແຫຼະ ຖ້າວ່າສົມມຸດໄດ້ຢູ່ຮ່ວມກັນນີ້ແຫຼະ ປະມານນັ້ນ. ນີ້ກະແບບແມ່ເລົ່າໃຫ້ນ້ອງຟັງເອງ ກະແມ່ກະບອກວ່າ ລູກເອີຍ ຄັນວ່າພວກລູກຮັກມັກກັນ ກໍຂໍໃຫ້ຄະລຳສັກເດືອນໜຶ່ງເດີ ບໍ່ໃຫ້ອ້າຍຕູນເພິ່ນເຂົ້າມາຫາ ປະມານນີ້. ແລະນ້ອງກໍໄດ້ຖາມໄປແມ່ຈັ່ງຊັ້ນ ແມ່ກໍຕອບວ່າປະມານນັ້ນແຫຼະ ແມ່ກໍເລົ່າຕາມທີ່ນ້ອງເວົ້າຫັ້ນນະ. ໃດກໍນ້ອງກໍຢາກໃຫ້ FC ເຂົ້າໃຈ ແລ້ວກໍຜູ້ໃຫຍ່ເຂົ້າໃຈນຳ. ຖ້າສົມມຸດເຮົາບໍ່ຄະລຳໃນປັດຈຸບັນນີ້ ສົມມຸດໄດ້ຢູ່ນຳກັນ ອະນາຄົດຂ້າງໜ້າມັນຊິເກີດການຜິດພາດນີ້ແຫຼະ ເຮັດຫຍັງກະແບບວ່າບໍ່ເກີດບໍ່ເງີຍຫັ້ນນະ ມີຫຍັງກະ ບໍ່ດີບໍ່ຂຶ້ນ ປະມານນີ້. ທາງຮີດຂອງນ້ອງເຂົາຖື ເຂົາຖືແຕ່ສະໄໝປູ່ຍ່ານັ້ນແຫຼະ ເພາະວ່າທາງຮີດຂອງນ້ອງນີ້ເຄີຍເປັນແລ້ວ ກໍເລີຍແບບເຂົາຖືຈົນຮອດປັດຈຸບັນນີ້. ຈະໃດກະຄິດຮອດຄືເກົ່າຫັ້ນແຫຼະອ້າຍຕູນ ມີຫຍັງກະສູ້ໆເດີ ເຖິງວ່າເຮົາບໍ່ໄດ້ພໍ້ກັນ ແຕ່ວ່າກະຍັງຮັກຄືເກົ່າຫັ້ນແຫຼະ. ໂອເຄ ໝົດເທົ່ານີ້ແຫຼະ ລົງວຽກຕໍ່. ສອງຫຼືສາມມື້ນີ້ນ້ອງກະບໍ່ໄດ້ຖ່າຍລົງ ແລ້ວກະບໍ່ໄດ້ອັບເດດນັ້ນ. ສອງມື້ຫຼັງນີ້ແມ່ນມີງານ ນ້ອງກະເລີຍແບບບໍ່ໄດ້ຖ່າຍ ເພາະວ່າເຮືອນຂອງງານກັບເຮືອນຂອງນ້ອງແມ່ນໃກ້ກັນນັ້ນແຫຼະ ແບບວ່າໃກ້ຄຽງກັນ ກະເລີຍແບບນ້ອງກະບໍ່ຢາກຖ່າຍຫັ້ນນະ ເພາະວ່າມັນມີສຽງເພງ ສຽງຕູ້ນຳນີ້ແຫຼະ ກະເລີຍບໍ່ໄດ້ຖ່າຍ. ແລ້ວກະມື້ວານນີ້ນ້ອງກະບໍ່ໄດ້ໄປໃສ ນ້ອງກະຢູ່ບ້ານ ແຕ່ວ່ານ້ອງກະບໍ່ໄດ້ຖ່າຍຄລິບ ເພາະວ່າບໍ່ສະບາຍປານໃດຫັ້ນນະ ແບບທີ່ຕາມທີ່ອ້າຍຕູນເພິ່ນເລົ່າຫັ້ນແຫຼະ ນ້ອງເປັນກະເພາະລຳໄສ້ອັກເສບ ບາງຊົ່ວໂມງກະມັກຈະເຈັບ ບາງຊົ່ວໂມງກະບໍ່ ປະມານນີ້. ຖ້າວ່ານ້ອງເຮັດວຽກໜັກກະເຮັດບໍ່ໄດ້ແລ້ວ ແບບວ່າມັນເຈັບກະເພາະລຳໄສ້ອັກເສບຢູ່ເບື້ອງຊ້າຍ. ມື້ວານນີ້ກະຢູ່ບ້ານນີ້ແຫຼະ ບໍ່ໄດ້ໄປໃສ ຫາກະໄປມື້ນີ້. ອັບເດດໃຫ້ເບິ່ງເດີ. ໂອ້ ຫວານນະ ພາສານີ້ເດ້ ຄືຊິຫວານເດ້. ຮູ້ສຶກຢາມຂະໜາດ. ຄິດຮອດຄິດເຖິງຄືເກົ່າເດີ FC. ອ້າຍຕູນນຳ. ພໍ ເສຍຫຍ້າໄປນຳ ແລ້ວກະເຄ່ຍກາເຟໄປນຳ. ໄປຫາແມ່ ແລ້ວກະໄປຫາບ່ອນທີ່ນ້ອງເສຍຕອນເຊົ້ານີ້. ຮອດແລ້ວ. ນັ້ນເປັນແມ່ ໂດຍ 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 ສະບາຍດີ. ໜ້າເປື້ອນໝົດພີ່ນ້ອງ. ໂອເຄ ດຽວນ້ອງຊິເສຍຫຍ້າໃຫ້ພີ່ນ້ອງເບິ່ງເດີ. ມີໝາກນັດກະຊິກິນຈັກໜ້ອຍ ຮູ້ສຶກຢາກ. ຢາກຫວານ. ໂອເຄ ຕັ້ງກ້ອງກ່ອນ. ໃສ່ຜ້າປິດປາກ. ຄັນວ່າບໍ່ໃສ່ນີ້ ໂອ້ ຖ້າຂີ້ຝຸ່ນ. ໃສ່ກົກກາເຟ ງະທີ່ເສຍແລ້ວ ເພາະວ່າອັນນີ້ກໍເປັນຊິເລີ່ມລະດູຮ້ອນແລ້ວ ຢ້ານກາເຟຕາຍ. ຮ້ອນເດ. ດາກະມົງ. ດຳແລ້ວ ຂີ້ຝຸ່ນ. ຄັນເສຍນີ້ແມ່ນຈົນຮອດ ມີແຕ່ວ່າສາມຄົນ ແຕ່ວ່າບາງມື້ກະບໍ່ໄດ້ໄປແດ່ ມີແຕ່ພໍ່ກັບແມ່ ແລ້ວກະນ້ອງເອງ ເສຍຫຍ້ານີ້. ຄັນວ່າໄປທຸກມື້ນີ້ຈົນຮອດເດືອນ 3 ພຸ້ນເດ້ ຈົນຮອດເດືອນ 3 ແລ້ວກະເດືອນ 4 ຈຶ່ງຊິແລ້ວເສຍຫຍ້ານີ້ ເພາະວ່າບໍ່ມີຄົນເຮັດວຽກ. ພໍ່ແມ່ກະໄປ ແຕ່ວ່າໄປແບບວ່າເຮັດຢູ່ ແຕ່ວ່າເຮັດກະບໍ່ໄວປານໃດຫັ້ນນະ. ອ້າຍກະໄປເປັນທະຫານ. ໂອເຄ ຫາຕັ້ງກ້ອງກ່ອນ. ນ້ອງເສຍໄດ້ປະມານນີ້ ແຕ່ຈັກໜ້ອຍກໍຊິເສຍຕື່ມ ເສຍຕື່ມອີກ. ຈົບຄລິບກ່ອນເດີ ຕັ້ງກ້ອງ. ຮ້ອນ. ໂອເຄ ຈັ່ງໃດກະນ້ອງຂໍອະນຸຍາດຈົບຄລິບກ່ອນເດີ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່ານ້ອງບອກເຫດການທີ່ອ້າຍຕູນກັບນ້ອງໄປຫາກັນບໍ່ໄດ້ ແລ້ວກະອັບເດດວ່າມື້ນີ້ນ້ອງໄປໃສແດ່ ແລ້ວກະໄປຈັກຄົນ ໄປສວນປະມານນີ້. ຈັ່ງໃດກະຊິຂໍຈົບຄລິບກ່ອນເດີ. ກ່ອນອື່ນໝົດກະຂໍໃຫ້ພໍ່ແມ່ ແລ້ວກະ FC ຈົ່ງມີສຸຂະພາບແຂງແຮງເດີ. ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ເບິດສູ່ຄູ່ສູ່ຄົນ. ແລ້ວກະຂອບໃຈພໍ່ໆແມ່ໆ ແລ້ວກະ FC ເບິດສູ່ຄູ່ສູ່ຄົນທີ່ຮັບຊົມຄລິບນ້ອງຕັ້ງແຕ່ຕົ້ນຈົນຮອດປັດຈຸບັນໃນມື້ນີ້ ທີ່ບໍ່ຂ້າມໂຄສະນາໃຫ້ນ້ອງ. ຈັ່ງໃດກໍຂໍຂອບໃຈຫຼາຍໆເດີ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ, ຈັ່ງໃດກໍນ້ອງກໍຊິຂໍຈົບຄລິບມີພຽງເທົ່ານີ້. ມາພໍ້ກັນຄລິບໜ້າ, ຄລິບນີ້ນ້ອງຂໍກ່າວຄຳວ່າ ສະບາຍດີເດີ. ໄປແລ້ວ ໄປເສຍຫຍ້າຕໍ່.